ໃນວັນທີ 8 ຕຸລາ 2025 ນີ້ ທີ່ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ກອງທັບປະຊາຊົນລາວ, ກອງທັບປະຊາຊົນຫວຽດນາມ ແລະ ກອງທັບລາຊະອານາຈັກກຳປູເຈຍ ໄດ້ທຸ່ມເທຢ່າງສຸດກຳລັງເຂົ້າໃນການຝຶກຊ້ອມຮ່ວມກອບກູ້ໄພພິບັດຢ່າງຈິງຈັງ, ໂດຍເນັ້ນໃສ່ການປະຕິບັດພາລະກິດທາງນ້ຳ ແລະ ທາງບົກ. ການຝຶກຊ້ອມຄັ້ງນີ້ໄດ້ຍົກລະດັບຂຶ້ນອີກຂັ້ນໜຶ່ງ ດ້ວຍການນຳເອົາອຸປະກອນ ແລະ ພາຫະນະກອບກູ້ທີ່ທັນສະໄໝຈາກທັງສາມປະເທດເຂົ້າຮ່ວມ. ການກອບກູ້ທາງນ້ຳໄດ້ນຳໃຊ້ເຮືອກູ້ໄພຄວາມໄວສູງ ແລະ ອຸປະກອນຄົ້ນຫາ ເພື່ອເພີ່ມປະສິດທິພາບໃນການຊ່ວຍເຫຼືອຜູ້ປະສົບໄພທີ່ຕົກຄ້າງ ຫຼື ຖືກຕັດຂາດຈາກນ້ຳຖ້ວມ. ການກອບກູ້ທາງບົກນຳໃຊ້ພາຫະນະ ແລະ ອຸປະກອນທີ່ທັນສະໄໝ ຊ່ວຍໃຫ້ສະດວກໃນການຊອກຄົ້ນ ພ້ອມດ້ວຍອຸປະກອນແພດສຸກເສີນ ເພື່ອໃຫ້ການປິ່ນປົວເບື້ອງຕົ້ນແກ່ຜູ້ບາດເຈັບຢ່າງວ່ອງໄວ. ເຖິງວ່າສະຖານທີ່ຝຶກຊ້ອມຈະປົກຄຸມໄປດ້ວຍແສງແດດຮ້ອນ ແລະ ອາກາດອົບເອົ້າກໍຕາມ, ແຕ່ທຸກພາກສ່ວນໄດ້ສະແດງອອກເຖິງຈິດໃຈກ້າຫານ ແລະ ຄວາມເປັນເຈົ້າການຂອງກຳລັງທັງສາມກອງທັບ ທີ່ໄດ້ທຸ່ມເທທັງແຮງກາຍ ແລະ ແຮງໃຈ ເຂົ້າໃນການຝຶກຊ້ອມພາລະກິດຢ່າງຫ້າວຫັນ ແລະ ຈິງຈັງ. ໃນໄລຍະການຝຶກຊ້ອມໄດ້ເນັ້ນໜັກການກອບກູ້ຜູ້ປະສົບໄພໃນສະຖານະການສຸກເສີນ ແລະ ການປະສານງານການຊ່ວຍເຫຼືອ. ກຳລັງທຸກພາກສ່ວນຍັງຮັກສາວິໄນ ແລະ ຄວາມຮ່ວມມືຢ່າງເຂັ້ມແຂງ, ເຖິງແມ່ນຈະເມື່ອຍຈາກການຝຶກຊ້ອມ, ແຕ່ສິ່ງນີ້ເປັນການຢັ້ງຢືນເຖິງຄວາມພ້ອມອັນສູງສຸດຂອງກຳລັງທະຫານທັງສາມປະເທດ ໃນການຮັບມືກັບສະຖານະການໄພພິບັດຕົວຈິງ.